ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງ ສາວບຸນຊິອັບເດດເຮືອນໃຫ້ເບິ່ງເນາະ ວ່າທາງຊ່າງເພິ່ນເຮັດຮອດໃສແລ້ວພີ່ນ້ອງ. ເພິ່ນສາບນີ້ໄດ້ສອງມື້ນີ້ ມື້ເນາະ ມື້ນີ້ເປັນມື້ທີສາມພີ່ນ້ອງ ມື້ນີ້ເປັນມື້ທີສາມ ທີ່ເພິ່ນມາລົງມືສາບເນາະ ມາລຸ້ນໄປນຳກັນພີ່ນ້ອງວ່າຈັກມື້ຊິແລ້ວ. ສ່ວນກໍ່ນີ້ເພິ່ນກໍ່ໄດ້ຫ້າມື້ເນາະ ກໍພໍດີແລ້ວ ສ່ວນສາບນີ້ໄດ້ສອງມື້ ມື້ທີສາມຄືມື້ນີ້ພີ່ນ້ອງເອີຍ. ເຮົາກໍເລີຍຊິອັບເດດໃຫ້ເບິ່ງເນາະ ເຮົາກໍເລີຍຊິອັບເດດໃຫ້ເບິ່ງວ່າເພິ່ນເຮັດຮອດໃສພີ່ນ້ອງເອີຍ. ທາງເຮົາກໍດີໃຈແຮງໆ ພີ່ນ້ອງເນາະ ທີ່ມີທັງເອື້ອຍທັງອ້າຍເພິ່ນຍື່ນມືເຂົ້າມາຊ່ວຍພີ່ນ້ອງ. ມື້ວານນີ້ກໍຝົນຕົກເນາະ ທາງເຊໂນ ແຕ່ວ່າທາງບ້ານເຮົາຝົນບໍ່ຕົກພີ່ນ້ອງເອີຍ. ຊິພາກັນອັບເດດເບິ່ງວ່າຊ່າງເພິ່ນນີ້ມາລົງມືແລ້ວຫັ້ນນະ. ເອົາ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເນາະ. ກ່ອນອື່ນກໍຕ້ອງຂອບຄຸນທັງເອື້ອຍອ້າຍເບິດທຸກຄົນທີ່ວ່າຍື່ນມືເຂົ້າມາຊ່ວຍເນາະ ໃຫ້ສາວບຸນໄດ້ເຮືອນໄດ້ຊານໃໝ່. ຂອບໃຈເດີເອື້ອຍອ້າຍເບິດສູ່ຜູ້ສູ່ຄົນເນາະ. ໄປ ເອົາ ພີ່ນ້ອງເປີດໄປເນາະ ຕອນນີ້ກະຊິເຂົ້າໄປອັບເດດເບິ່ງດ້ານໃນ. ກ່ອນຊິເຂົ້າໄປອັບເດດກະຊິເລາະເບິ່ງລອບນອກໆກ່ອນພີ່ນ້ອງ ບໍ່ໄດ້ອັບເດດທາງນອກໃຫ້ເບິ່ງແຕ່ດົນແລ້ວເນາະ. ມື້ນີ້ພີ່ນ້ອງເອີຍ ທ້ອງຟ້າປອດໂປ່ງເນາະ. ມື້ວານນີ້ຝົນຕົກທາງເຊໂນ ແຕ່ວ່າຢູ່ບ້ານເຮົາບໍ່ໄດ້ຕົກເດີພີ່ນ້ອງເດີ. ຕອນນີ້ກະເນາະ ນີ້ແຫຼະເຮືອນຊານເຮົາກະໄດ້ ສ່ວນທາງໃນເນາະ ຊ່າງເພິ່ນກະກຳລັງສາບ ກຳລັງສາບຫ້ອງນອນຢູ່ພີ່ນ້ອງເອີຍ. ອັນນີ້ກໍດິນທີ່ເຮົາກະກຽມມາໄວ້ເທພື້ນກັບສາບນັ້ນແຫຼະເນາະ. ນີ້ກະໃຫ້ເພິ່ນຂົນເຂົ້າໄປທາງໃນ ແລ້ວກະໄວ້ເທພື້ນພີ່ນ້ອງ ມັນບໍ່ເບິດ ເຮົາກະຊິສ່ວນເຂົ້າໄວ້ໃນຫ້ອງພຸ້ນເນາະ ໄວ້ໃນຫ້ອງພຸ້ນ. ເອົາເຂົ້າໄປໃນຫ້ອງພຸ້ນ ຄືນີ້ພີ່ນ້ອງເນາະ. ດຽວຊິເລາະເບິ່ງລອບໆ ພີ່ນ້ອງ. ຕອນນີ້ກະເວລາຝົນຕົກລົງມາພີ່ນ້ອງເນາະ ຝົນຕົກແຮງໆ ມື້ນະ ທາງຫຼັງນີ້ບໍ່ໄດ້ຮົ່ວເດ້ພີ່ນ້ອງ ມີແຕ່ມັນສາດເຂົ້າອັນທາງໜ້າຕ່າງ ສາດເຂົ້າທາງໜ້າຕ່າງເຮົາ. ແປວ່າຝົນກໍບໍ່ໄດ້ຕົກຫຼາຍມື້ແລ້ວແຫຼະພີ່ນ້ອງ. ມື້ວານນີ້ຄິດວ່າມັນຊິຕົກມາຮອດ ມັນກະບໍ່ໄດ້ຕົກມາຮອດພີ້ເນາະ. ກໍໄດ້ຕົກຢູ່ເຊໂນຫັ້ນ ມາຮອດບ້ານບໍ່ມີຝົນເລີຍພີ່ນ້ອງເອີຍ. ມື້ນັ້ນເຮົາກໍເອົາອັນທໍ່ພີ່ນ້ອງ ທໍ່ມາໃສ່ບ່ອນຫ້ອງນ້ຳເຮົາເນາະ. ດຽວຊິພາເຂົ້າໄປຍ່າງໄປເບິ່ງກັນຈັກໜ່ອຍ. ສ່ວນຫ້ອງນ້ຳເຮົານີ້ ເພາະວ່າເຮືອນສາວບຸນແຕ່ກ່ອນນີ້ມັນຊິບໍ່ເປັນ ມັນເປັນແຕ່ຄາວພໍ່ແມ່ພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍດິນທີ່ເຮົາມາໃສ່ປີກາຍນີ້ຍັງຕ່ຳ ຍັງຕ່ຳກວ່າທາງພີ່ນ້ອງ. ອັນນີ້ແຫຼະນີ້ ແລ້ວເຮົາຊິເຂົ້າໄປເບິ່ງທາງໃນເນາະ. ອັນນີ້ກໍຄືບ່ອນທີ່ເອົາທໍ່ມາມື້ນັ້ນນີ້ ບ່ອນທີ່ເຮົາເອົາທໍ່ມາມື້ນັ້ນ. ຂີ້ດິນ ລົດເກ່ຍດິນເຂົາເຈົ້າກໍຍັງບໍ່ມາອີກ ກໍເລີຍວ່າ ທໍ່ອັນນີ້ກໍຄືທໍ່ຫ້ອງນ້ຳເຮົາໄຫຼລົງຄອງເນາະທຸກຄົນເນາະ. ນີ້ ກໍຊິເອົາດິນມາໃສ່ພີ່ນ້ອງເອີຍ. ນີ້ເດ້ ມື້ນັ້ນທາງພໍ່ສຸກໄຊລາວເຂົ້າມານີ້ກະເຮົາເອົາທໍ່ມາໃສ່ ຝົນຢາດໜ້ອຍໜຶ່ງຫວາ. ຖົມໃສ່ ດຽວຂີ້ດິນມາຊິເອົາມາໃສ່ທາງພີ້ໃຫ້ສູງ ໃສ່ໃຫ້ສູງຂຶ້ນພີ່ນ້ອງເອີຍ. ນີ້ ເພາະວ່າທາງນີ້ມັນເປັນຮ່ອມທາງເຮືອນຄົວເຮົາເນາະ ທາງນີ້ເຮືອນຄົວເຮົານີ້ຊິຕ່ຳພີ່ນ້ອງ ສ່ວນບ່ອນນີ້ເປັນຫ້ອງນ້ຳ ຫ້ອງນ້ຳກໍຊິຕ່ຳຢູ່ພື້ນພຸ້ນແຫຼະ. ເຮືອນຄົວເຮົານີ້ກໍເວລາຝົນຕົກເນາະ ນ້ຳມັນກໍຊຶມເຂົ້າຄືກັນ ແຕ່ວ່າມັນເປັນເຮືອນຄົວເຮົາກໍໄຄແນ່ນະ ມັນບໍ່ຄືຫ້ອງນອນເນາະ. ສ່ວນເຮືອນຄົວ ແລະຊິເລາະໄປທາງໜ້າພຸ້ນ ອັນນີ້ຄືທາງຫຼັງ ອັນນີ້ເປັນຫ້ອງບ່ອນທີ່ສາວບຸນນອນນັ້ນພີ່ນ້ອງ. ນີ້ເວລາຝົນຕົກມັນກໍຊິເຂົ້າຕາມຮ່ອງນີ້ ດຽວເຮົາຊິຫາແນວມາໃສ່ໄວ້. ນີ້ຝົນມັນເຂົ້ານີ້ກໍປຽກເນາະ ມັນມີຢູ່ສີ່ບານ ເອີຍ ສີ່ວົງ. ນີ້ຝົນເຂົ້າໂຕນີ້ ອັນນີ້ຫ້ອງ ເພິ່ນແລ້ວເພິ່ນຍັງເນາະ ທີ່ວ່າເພິ່ນສາບຕອນ ເຮົາກໍຍັງບໍ່ໄດ້ມາທຳຄວາມສະອາດເດ້ ຊິຊື້ແປງມາຂັດພີ່ນ້ອງ. ນີ້ເຮືອນເຮົາມັນກໍແຕກ ເຫັນບໍ່ ມັນແຕກຮ້າວນີ້ພີ່ນ້ອງ ບ່ອນເສົານີ້ ບ່ອນເສົານີ້ ເຫັນບໍ່ ອ້ ກໍແຕກໃຫຍ່ເຕີບເລີຍພີ່ນ້ອງ ໄດ້ຊິສັບແລ້ວໃສ່ເນາະ. ບໍ່ນັ້ນໃຫ້ພໍ່ຊົກໄຊເອົາອັນກ້ອນດິນມາໃສ່ກ່ອນ. ອັນນີ້ກໍເປັນຫ້ອງນອນນະ ຕໍ່ກັນນີ້. ອັນນີ້ກໍຄືກັນສາດນີ້ເນາະ ດຽວຊິເອົາແປງມາຂັດມາຫຍັງ ຊິຊື້ແປງ. ຕອນນີ້ເນາະ ຊ່າງເພິ່ນສາດໃນຫ້ອງຢູ່ພີ່ນ້ອງເອີຍ. ນີ້ເດ້ ໂອ້ ເພິ່ນສາດຢູ່ດ້ານເທິງພຸ້ນນະພີ່ນ້ອງ. ອັນນີ້ ອາກາດ ອັນນີ້ເພິ່ນສາດທາງນີ້ ວານນີ້ໄດ້ສອງໜ້າ ມື້ນີ້ເພິ່ນສາດໜ້ານີ້ ຄືຊິໄດ້ເອົາຂຶ້ນສອງຄົນເລີຍ. ເປັນຈັ່ງໃດເນາະ? ສະບາຍດີ ສະບາຍດີ. ຫາແນມຫາຈັກທາງໃດພຸ້ນບໍ່? ນັ້ນເດ້ພີ່ນ້ອງ ສາມມື້ນີ້ເນາະ ເລີ່ມສາດນີ້ສາມມື້ນີ້. ໂດຍ ມື້ນີ້ຄືຊິແລ້ວທາງໃນຫ້ອງນີ້. ກະວ່າຊິແລ້ວຢູ່ຫ້ອງຕົວນີ້. ດ້ານໃນພີ່ນ້ອງເອີຍ. ຝົນຕົກຄືວານນີ້ໄຄຢູ່ ວ່າທາງເຮົາພັດຝົນບໍ່ຕົກເນາະ. ຈະໃຫ້ຕົກຢູ່ທາງພຸ້ນເດີ ມັນຊິໄດ້ເຢັນເນາະ. ກ້າຂ້ອຍແຫ້ງໝົດແລ້ວ ກ້າຂ້ອຍຍັງບໍ່ທັນໄດ້ອອກຢູ່. ຕອນນີ້ເພິ່ນກຳລັງສາບຢູ່ພີ່ນ້ອງເອີຍ. ໂອ້ ເປັນຕາຢ້ານຄຸແຕກແທ້. ນີ້ເດ້ ໂອ້ ນີ້ພີ່ນ້ອງ ວິທີເພິ່ນກໍຊີ້ແຫຼະນີ້ ແບບຄືຕັກນ້ຳສ້າງກົກໄຮສະໄໝແຕ່ກີ້ພີ່ນ້ອງ. ໄດ້ຕັກຢູ່ບໍ່ສ້າງກົກໄຮຫະ? ເຄີຍຢູ່ ບໍ່ ຢ້ານວ່າ ລືມແລ້ວ. ໄດ້ແລ້ວ. ດຽວນີ້ກໍມີຜູ້ກິນຢູ່ບໍ່ເນາະ? ກິນຢູ່ ຜູ້ກິນນະ. ນ້ຳສ້າງລ້ຽງບ້ານລ້ຽງເມືອງພີ່ນ້ອງ ສ້າງກົກໄຮ. ເຂົາເຈົ້າເວົ້າວ່າມີຜູ້ກິນຢູ່ໃດ໋. ຜູ້ເພິ່ນຢູ່ໃກ້ຫັ້ນແຫຼະເນາະ. ຜູ້ຢູ່ໃກ້ຫັ້ນແຫຼະ. ບໍ່ ສ້າງກົກໄຮກັບສ້າງໃຕ້ບໍ່ຄືກັນບໍ່? ບໍ່ໄດ້ ຄົນລະສ້າງ ສ້າງກົກໄຮມັນໃຫຍ່ເດ້. ຄົນລະສ້າງ ກົກ ຂ້າງສ້າງໃຕ້ລະມັນນ້ອຍເນາະ. ນີ້ພີ່ນ້ອງ ເຮົານີ້ກິນນ້ຳສ້າງໃຕ້ບໍ່ ວ່າເອົາເມຍໃສ່ກໍບໍ່ໄດ້ເລີຍ ຕ້ອງເອົາຄົນໂຄກຄືເກົ່າ. ເປັນສ້າງໃຕ້ເດ້. ທາງໃຕ້ເນາະ ພີ່ນ້ອງເນາະ ເອົາ ຖ້າເບິ່ງນຳກັນພີ່ນ້ອງ. ທາງໃຕ້ເນາະ. ດຽວຊິເຂົ້າໄປທາງໃນກ່ອນເນາະ ຕອນນີ້ເລາະໆຢູ່. ອັນນີ້ກໍດຽວຊິເອົາລໍ້ມາ ເອົາລໍ້ມາເກັບຂີ້ເຫຍື້ອໃບຕອງອອກພີ່ນ້ອງ. ບ່ອນນັ້ນນະມັນແຕກເນາະພີ່ນ້ອງ ມັນແຕກແຮງ ສາມຫ້ອງພີ່ນ້ອງ. ຕົວນີ້ກໍແຕກຮ້າວເດ້ພີ່ນ້ອງ ຮອຍແຕກນີ້ນະ ຮອຍແຕກຮອຍຮ້າວແຫຼະເນາະ. ຄືວ່າແຫຼະ ເຮືອນມັນ 10 ກວ່າປີເດ້ ຕົວລຸ່ມນີ້ພີ່ນ້ອງ 10 ກວ່າປີລະ. ຝົນຕົກແຮງເທື່ອໜຶ່ງພີ່ນ້ອງ ກໍແຕ່ເຮັດເຮືອນມານີ້ເນາະ. ໄປ ດຽວຊິພາເລາະເຂົ້າທາງນັ້ນພີ່ນ້ອງ. ນີ້ແຫຼະ ນີ້ສະໄໝແຕ່ກີ້ເນາະ ດິນມັນຕ່ຳ ນີ້ເດ້ ພື້ນດິນຊ່ຳນີ້ແຫຼະ. ແຕ່ກີ້ນີ້ມັນກໍສູງກວ່າຫົນທາງພີ່ນ້ອງ ອັນນີ້ກໍຍັງຊິໃຫ້ ເພາະວ່າບໍ່ໄດ້ກໍ່ຂຶ້ນມາ ມັນ ຄັນເອົາດິນໃສ່ນີ້ ໃຫ້ທາງພໍ່ຊົກໄຊລາວກໍ່ບ່ອນບໍ່ນ້ຳນີ້ ນີ້. ເຮືອນຕ່ຳກວ່າທາງພີ່ນ້ອງເອີຍ ມັນລົດຍາກ. ພີ້ແຫຼະ ຄັນຊິເອົາຂຶ້ນສູງກວ່າທາງກໍເອົາຂຶ້ນອີກຈັກ ເອົາອີກກ້ອນໜຶ່ງກໍພໍດີສ່ຳທາງເນາະ ເອົາເນາະ ຍັງບໍ່ສ່ຳແທ້. ກ້ອນສາມນັ້ນສູງຄັກຢູ່ເນາະ. ຂຶ້ນສາມບັດນີ້ ຜູ້ໃດຊິຕ່ຳທາງພຸ້ນອີກແລ້ວບາດນີ້. ທາງໃນເດ້. ແມ່ນ ຢ່າ ມັນແນະນຳເພິ່ນບໍ່ໄດ້ແຫຼະ. ມັນກໍຄືຊິບໍ່ເຂົ້າມາລະຕິ. ສະບາຍດີ ສະບາຍດີ. ມາຫຍັງເຈົ້ານະ? ມາເຮືອນນີ້ແຫຼະ ມາສີເຂົ້າ. ມາສີເຂົ້າວ່າຊັ້ນ. ເຂົ້າໄປສ່ອງເບິ່ງຫ້ອງກ່ອນພີ່ນ້ອງ. ໄປ ດຽວເຂົ້າໄປເບິ່ງທາງດ້ານໃນກ່ອນ. ສົກໄຊກິນເຂົ້າແລ້ວບໍ່? ລູກຊາຍກິນເຂົ້າແລ້ວ. ຖາມຫຍັງກໍບໍ່ຢາກ ຕົ້ມຫຼືທອດ ບໍ່ກິນຫຍັງຫວາ ເລີຍບໍ່ໄດ້ເຮັດຫຍັງ ຊື້ມາໄວ້ຊື່. ດຽວນີ້ທາງນີ້ມັນຢາກຕ່ຳເດ້ພີ້ນະ ເຄຍມາພີ້ ເຄຍບ່ອນຜູ້ສູງພຸ້ນມາພີ້. ບັດເພິ່ນນັ້ນກໍໃຫ້ເຮັດອີກ ເອົາສາມຫຼ່ຽມມາປາດ ປາດມາ ສາມຫຼ່ຽມມາລູບກໍໄດ້ ຊາຍປາດ ປາດ. ນະ ເຈົ້າເຄຍມາໃສ່ບ່ອນມັນຕ່ຳ ມັນສີອ່ອນໆ ບ່ອນນີ້ ເອົາອັນນີ້ ສາມຫຼ່ຽມປາດ. ອີກບໍ່ດົນພີ່ນ້ອງເອີຍ ອີກປະມານ 2-3 ມື້ສາດເນາະ. ຕ້ອງຂໍສົງໄສເອົາ. ນີ້ບ່ອນນີ້ແຫຼະ ມັນໂກນ ມັນມາກະກວດມາໃສ່ໂລດ ໃຫ້ເພິ່ນເຢຍໃຫ້ມັນແໜ້ນລົງ. ເຈທາງເຈົ້າ ທາງຫຼັງເຈົ້າສູງ ເອົາກວດມາໃສ່ເຈນີ້ ນີ້ ບ່ອນນີ້. ໄມ່ມາ ມື້ນີ້ເພິ່ນຊິຂຶ້ນສາບພີ້ນຳເດ້ນີ້. ເປັນຈັ່ງໃດ? ທັງສຽງຮ້ອງສຽງໂຫ່ ດື່ມເດີໝໍລຳນີ້ ດື່ມໄປປູກເຂົ້າເດີ ຄືຄັກແທ້. ເອົາ ກວດເບິ່ງບາດນີ້. ບ່ອນນັ້ນ ກວດພີ້ລົງ ບໍ່ຕ້ອງກວດຂຶ້ນມາ. ນີ້ເຈພີ້ ເຕັ້ນ ເຕັ້ນ ເຕັ້ນຢູ່ນີ້ເນາະ ເຕັ້ນຢູ່ນີ້. ໂອ້ ວ່າແລ້ວເນາະ ຂີ້ໄຄແລ້ວບໍ່? ຫ້ອງນັ້ນເພິ່ນຄືບໍ່ກວດຊະ? ບັດຊິເທເຮັດທີ່ແລ້ວ ມັນຕ້ອງເອົາສາມຫຼ່ຽມປາດທີ່ແລ້ວ ເທພື້ນນະ ມັນເປັນ ເປັນດິນຊາຍເນາະ ບ່ອນອ່ອນກໍອ່ອນນີ້ ຍັງບໍ່ແໜ້ນນະ ເຫັນບໍ່? ນະ ເຫັນບໍ່? ເຮົາຕ້ອງຫາຢຽບ ບ່ອນແໜ້ນກໍແໜ້ນ ບ່ອນ ຢຽບໄປຢຽບມາ ເພິ່ນມາຍ່າງໄປຍ່າງມາ ຍ່າງໂບກນີ້ກໍເຈັບມັບແລ້ວ. ກວດ ຍ່າງມື້ໜຶ່ງຫຼາຍຮອບ. ບໍ່ກວດມາພີ້ ທາງພຸ້ນມັນຕ່ຳ. ນີ້ເດ້ ນີ້ ທາງນີ້ມັນຢູ່ ນີ້ ກວດໄປ ກວດໄປທາງພຸ້ນ. ເຂົາບອກປະເທດພຸ້ນກໍໄດ້ ຈິງເຢັນເດ້. ຮະ? ນອນເລີຍ ຮະ? ພາສາລະປູນອນເລີຍ. ບັດລຸກຂຶ້ນມັນກໍແຍ່ແລ້ວເນາະ. ເຈົ້າວ່າສູງກວ່າທາງຢູ່ບໍ່ເຮືອນເຮົານີ້? ກວ່າ. ເພື່ອພື້ນເພື່ອຫຍັງຂຶ້ນນີ້ກະ ເພື່ອຕິດເກືອບກະໂລນີ້ກະ ອາດຊິກວ່າ ແຕ່ດຽວນີ້ກໍຍັງວ່າກວ່າຢູ່ແລ້ວ. ໃຊ່ຢູ່ ກວ່າພໍໄດ້ກໍ່ຕົວນັ້ນຂຶ້ນອີກກ້ອນໜຶ່ງ ປີໜ້າຫາຂີ້ດິນມາໃສ່. ແຕ່ດິນບລັອກຕົວນັ້ນມັນພຽງກັບທາງເນາະ ດິນບລັອກຕົວນັ້ນ. ແມ່ນບໍ່? ເອົາຂຶ້ນອີກກ້ອນໜຶ່ງ ເບິ່ງກ່ອນ. ເຮົາກະວ່າທາງນີ້ນະ ເຮົາພີ້ເຈົ້ານະ. ໂອ້ ແລ້ວເຄິ່ງຫຍັງ ຂ້ອຍຈະຂຶ້ນກ້ອນໜຶ່ງນີ້ ຕົວນີ້ນີ້ ຄັນວ່າເຈົ້າຊີ້ມືໃສ່ເບິ່ງດູ ເພື່ອເອົາດິນຂຶ້ນ. ອັນນີ້ເນາະ ຖືວ່ານີ້ ດິນຂຶ້ນ ເນາະ ຕາມຄວາມນັ້ນ. ແມ່ນ ຕົວດິນຂຶ້ນມັນຊິຕົກຢູ່ພີ້ ເພື່ອເທພື້ນນັ້ນ. ນັ້ນແຫຼະ ອັນນີ້ ອັນນັ້ນເຮົາກໍຊິກໍ່ຂຶ້ນອີກກ້ອນໜຶ່ງຢູ່ພຸ້ນ ຊິໃຫ້ທາງນີ້ມັນລື່ນປະມານນີ້ນະ. ບໍ່ໃຫ້ມັນນັ້ນ ດິນທາງມັນຈັ່ງບໍ່ເຂົ້າ. ຕົກແລ້ງຫາເງິນຫາຄຳໄດ້ ໄດ້ເອົາດິນມາເຂົ້າຫ້ອງນີ້ບາດນີ້ ນ້ຳຢູ່ທາງມັນກໍຊິບໍ່ເຂົ້າມາເຮືອນຫັ້ນນະ. ອັນນີ້ເຮັດກັນນ້ຳໄວ້ຊື່ພີ່ນ້ອງເອີຍ ຍັງ ຢ່າມັນ ຊ່ຳພຸ້ນຢ່າມັນ. ຫາຂີ້ດິນມາກໍບໍ່ເກີນປະມານສາມສີ່ລົດນີ້ແຫຼະ ມາໃສ່ສີ່ຫ້າລົດ ຄິດໄວ້ເພື່ອອະນາຄົດເດ້. ຢູ່ໃນຫົວມັນຕ່ຳອີກ ນ້ຳມັນລວດອີກນີ້ ຫົວເຮືອນມັນຕ່ຳ. ນີ້ ອັນນີ້ກໍຍັງແຄ່ລາວກໍ່ເດ້ ລາວຈັກມື້ໃດລາວຊິຕັດປະຕູໃຫ້ ຕັດແລ້ວກໍຊິໄດ້ກໍ່ຕັນເດ້ນີ້ເນາະ. ຕັດແລ້ວກໍໄດ້ກໍ່ຕັນ ຕັດຕົວນີ້ອອກ ກໍ່ມັນແຂງ ແລ້ວກໍໄດ້ຕັ້ງວົງກົບບາດ. ເວົ້າກັບລາວຢູ່ ຕັດໜ້າຕູ້ວ່າ ຈັ່ງໄດ້ກໍ່ ແລ້ວເອົາດິນເຂົ້າຢຽບໃຫ້ມັນແໜ້ນນີ້ວ່າ. ເອົາເຂົ້າຕົ້ມໄວ້ເວິງໆນີ້ແຫຼະ ເບິ່ງຄັນມັນຊິຕັດ ແນ່ ຫຍັງນະ ດຽວມາເລາະເບິ່ງທາງພີ້ກ່ອນ. ເອົາ ອັນນີ້ກໍຄືທາງຫຼັງເຮືອນຄົວພີ່ນ້ອງເອີຍ ເຮືອນຄົວ ທາງລຸ່ມນີ້ກໍເປັນນ້ຳສ້າງແຫຼະ ທາງລຸ່ມ ທາງ ອັນນີ້ຫຼັງເຮືອນຄົວເນາະ ສ່ວນຊັ້ນໄປພຸ້ນກໍເປັນຫ້ອງນ້ຳເນາະ ຫ້ອງນ້ຳ. ອັນນີ້ຄືຫຼັງເຮືອນຄົວນີ້ ບ່ອນນີ້ລະຮົ່ວເດ້ ບ່ອນນີ້ ບ່ອນນີ້ລະຮົ່ວ ບ່ອນນີ້ ອັນຂາວໆນັ້ນຕາບເດ້ ມັນຮົ່ວເລີຍຕາບໃສ່ພີ່ນ້ອງເອີຍ ມັນແບບຂະມັງມາເດ້ເດ້. ຝົນມັນລົງມາ ດຽວຊິພາເຂົ້າເບິ່ງດ້ານໃນກ່ອນຈັກໜ້ອຍ. ສ່ວນບ່ອນນີ້ນະ ເຮົາເຮັດປີກາຍນີ້ ແຕ່ວ່ານ້ຳມັນກໍບໍ່ໄດ້ເຂົ້າດອກທາງພີ້ ເພາະວ່າເຮົາບໍ່ໄດ້ໃຫ້ນ້ຳມັນໄຫຼເຂົ້າມາເນາະ. ຜູ້ເພິ່ນເທພື້ນກໍໄປເທພຽງກັນນະ ປົກກະຕິກໍໃຫ້ທາງໃນມັນສູງກວ່າກໍຍັງໄຄຫັ້ນນະ. ອັນນີ້ຄືເຂົ້າມາທາງຂ້າງນີ້ເນາະທຸກຄົນເນາະ ນີ້ແຫຼະ ນີ້ ນີ້ ເອົາ ນີ້ແຫຼະພີ່ນ້ອງເນາະ ປະມານໂຕນີ້ນີ້ ສ່ວນທາງນີ້ເນາະ ນ້ຳມັນບໍ່ໄດ້ເຂົ້າ ເຮົາກໍເອົາໄວ້ສາກ່ອນພີ່ນ້ອງນີ້ ໃຫ້ມັນແລ້ວທາງນັ້ນ ແລ້ວຊິໂຈມຕູ້ໂຈມຫຍັງຂຶ້ນໄປ ຈັ່ງຊິເຄຍມັນທາງນີ້ຫາ. ຄັນບໍ່ມີເງິນເຮົາກໍບໍ່ເຮັດພີ່ນ້ອງ. ນີ້ເຫັນບໍ່ ຫຼັງມັນນີ້ເນາະ ຄືທີ່ເຮົາໄດ້ເຫັນນີ້ແຫຼະນີ້ ຢ່າມັນໂຕນີ້ ບັດລູກເຕົ້າຫາເງິນຫາຄຳໄດ້ ຈັ່ງໃຫ້ເຂົາຄ່ອຍຄິດມາຫາເຮັດເອົາ. ທາງເຮົານີ້ຄືຊິຫາບໍ່ໄດ້ແລ້ວພີ່ນ້ອງເອີຍ ຮົກແດ່ພີ່ນ້ອງເອີຍ. ທາງເຮືອນກໍຍັງບໍ່ໄດ້ຫຍັງ ເພາະວ່າເພິ່ນມ້າງລົງມາກໍບໍ່ຈັກ ຂີ້ຝຸ່ນຂີ້ດິນຍັງບໍ່ທັນໄດ້ປັດເນາະ. ນີ້ສ່ວນເຮືອນຄົວພີ່ນ້ອງນີ້ ເຮືອນຄົວເນາະ ນີ້ຊິໃຫ້ເບິ່ງເດີພີ່ນ້ອງ. ເຄື່ອງນີ້ບໍ່ຈັກຮົກຈັກເຮືອແລ້ວພີ່ນ້ອງເອີຍ ເພາະວ່າຂົນມາແຕ່ໃນເນາະ. ນີ້ ນີ້ເຮືອນຄົວຂອງເຮົາກໍເຫັນບໍ່ ນີ້ ນີ້ ເພາະວ່າໂຕນີ້ເຮົາເຮັດແລ້ວມັນເຮັດນຳ ມັນໄດ້ສູງ ເພາະວ່ານ້ຳເດ້ບັດນີ້ ນ້ຳມັນກະຊຶມເຂົ້າມາຢູ່ພີ່ນ້ອງ ເພາະວ່ານີ້ເດ້ ນີ້ ມັນແຕກອັນນີ້ເດ້ ນ້ຳມັນເຂົ້າມາຕາມນີ້ເດ້ນີ້ ຕາມນີ້ແລ້ວກໍລົງມາພື້ນເດ້ ເພາະວ່າພື້ນມັນຕ່ຳ ແຕ່ກີ້ມັນຊືດເດ້ພີ່ນ້ອງເນາະ. ອັນນີ້ບ່ອນນອນ ລູກຊາຍເພິ່ນນອນຢູ່ນີ້ ລູກຊາຍນອນຢູ່ນີ້. ອັນນີ້ປ້າ ປ້າລາວນອນຢູ່ນີ້ ເສື້ອລາວ ເສື້ອລາວ ເສື້ອປ້າເນາະ. ອັນນີ້ກໍເບິ່ງແດ່ພີ່ນ້ອງ ຊິໃຫ້ເບິ່ງກ່ອນ ແນ່ຈັ່ງບໍ່ຢາກອັນຖ່າຍເຮືອນຄົວໃຫ້ເບິ່ງ. ອັນນີ້ຄືຝົນມັນສາດເນາະ ກໍເລີຍເອົາໄມ້ມາຕອກອັດພີ່ນ້ອງ. ຝົນກໍບໍ່ໄດ້ສາດເຂົ້າມາບັດນີ້ເນາະ. ບໍ່ຢາກປິ່ນໃສ່ຫຼາຍພີ່ນ້ອງ ເອົາໜ້ອຍໆເນາະ ເອົາໜ້ອຍໆນີ້ ນີ້. ໂອ້ ເຮັດຫຍັງເຮີ້ຍນະ? ເຮັດຫຍັງນະ? ເຮັດຫຍັງນະ? ສະບາຍດີ. ກິນເຂົ້າບໍ່ນະ? ຮະ? ກິນເຂົ້າ. ເອີ ເພິ່ນກິນເຂົ້າພີ່ນ້ອງເອີຍ. ອັນນີ້ກໍເປັນ ນີ້ພີ່ນ້ອງ ອັນນີ້ບ່ອນເຮົາໜຶ້ງເຂົ້ານີ້ນະພີ່ນ້ອງເອີຍ. ຮົກເຮືອແດ່ເນາະ ໜຶ້ງເຂົ້າໃສ່ເຕົາເຮົານະ ເຕົາຖ່ານນີ້ແຫຼະ ໜຶ້ງຢູ່ນີ້ນະ. ເຂົາເຈົ້າເຮັດຮ້ານໃຫ້ ກໍເລີຍໃຫ້ເບິ່ງໄດ້ຊ່ຳນີ້ພີ່ນ້ອງ. ນີ້ແຫຼະນີ້ ມັນຮົກມັນເຮືອແດ່ ມ້ຽນກໍບໍ່ໄດ້ເປັນລະບຽບຮຽບຮ້ອຍພີ່ນ້ອງ ເຮືອນມັນບໍ່ແລ້ວເນາະ. ອັນນີ້ກໍເປັນຕູ້ເຢັນເຮົາ ນີ້ ແຕ່ສະໄໝວ່າຊິທາສີແຫຼະພີ່ນ້ອງ ເງິນມັນບໍ່ພໍ ກໍເລີຍບໍ່ໄດ້ທາ ລວບລຽດໄປຊື່ບໍ່. ນີ້ ອັນນີ້ກໍບໍ່ໄດ້ທານະ ຈະມັນເປັນຫຍັງ ອັນນີ້ກາເດ້ພີ່ນ້ອງເອີຍ. ເອົາ ອັນນີ້ກໍຄືທາງເຮືອນຄົວເຮົາ ນີ້ ກະປຶງກະປາງແຫຼະພີ່ນ້ອງເອີຍ. ບ່ອນອື່ນນະບໍ່ໄດ້ເປັນຕາເບິ່ງຕາແຍງດອກ ພໍແຍງແຕ່ທາງນີ້ແຫຼະພີ່ນ້ອງເອີຍ. ນີ້ ເຫັນບໍ່ ເຮົາກໍພໍໄດ້ແຕ່ເບິ່ງແຕ່ແຍງທາງນີ້ ເຮົາກໍໄດ້ ແຕ່ເບິ່ງບັດເພິ່ນເຮັດແລ້ວນີ້ ກໍຊິມີຫ້ອງຢູ່ຫ້ອງນອນ. ບັດນີ້ເຄື່ອງຂອງເສື້ອຜ້າແຕ່ລະຄົນກໍເອົາເຂົ້າຫ້ອງໃຜຫ້ອງມັນພຸ້ນແຫຼະເນາະ. ອັນນີ້ຈັກໄວ້ມົ້ວກັນເບິດພີ່ນ້ອງເອີຍ. ນີ້ ກໍປະມານນີ້ແຫຼະພີ່ນ້ອງ. ທາງຊ່າງເພິ່ນກໍລົງມືເຮັດຢູ່. ກ່ອນອື່ນເນາະ ກ່ອນຊິຈົບຄລິບເນາະ ກໍຂໍຂອບຄຸນທາງເອື້ອຍອ້າຍເບິດສູ່ຄູ່ສູ່ຄົນເນາະ ທີ່ວ່າຍື່ນມືເຂົ້າມາຊ່ວຍເດີເນາະ. ຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ ເອື້ອຍອ້າຍທຸກຄົນທີ່ວ່າຍື່ນມືເຂົ້າມາຊ່ວຍເນາະ. ນີ້ແຫຼະພີ່ນ້ອງເອີຍ ຕອນນີ້ກໍທາງຊ່າງເພິ່ນກຳລັງລຸຍຢູ່. ດຽວຄລິບນີ້ສະບຸນຊິເອົາປະມານນີ້ພີ່ນ້ອງເນາະ ພໍ້ກັນຄລິບໜ້າເດີ ສຳບາຍດີ.